ພີ່ນ້ອງເອີຍ ຊ່ວຍແດ່ພີ່ນ້ອງ ຊ່ວຍແດ່ ຊ່ວຍແດ່ພີ່ນ້ອງເອີຍ. ທຸກຄົນເຫັນສິ່ງທີ່ມັນເກີດຂຶ້ນແລ້ວແມ່ນບໍ່? ມັນຫົດຫູ່ແມ່ນບໍ່? ຂ້ອຍເອງເນາະ ໄປເຫັນມາກັບຕາແລ້ວ ຮູ້ເລີຍວ່າມັນເປັນແບບໃດ. ມັນໂຄດສະເທືອນໃຈເລີຍເດ້. ໄພພິບັດທຳມະຊາດເຫຼົ່ານີ້ແມ່ນລ້ວນແລ້ວແຕ່ເກີດຂຶ້ນຈາກນ້ຳມືຂອງມະນຸດເຮົາ. ແລ້ວທຸກໆຄົນມີຄວາມເຂົ້າໃຈກ່ຽວກັບການປ່ຽນແປງດິນຟ້າອາກາດຄືແນວໃດ? ຄຳນີ້ຂ້ອຍເຊື່ອວ່າຫຼາຍຄົນນີ້ໄດ້ຍິນກັນຈົນຄຸ້ນຫູເລີຍເນາະ ແລະກະບາງຄົນກະຍັງເຂົ້າໃຈຍັງບໍ່ເລິກພໍ. ຕົວຢ່າງເຊັ່ນຂ້ອຍເອງເນາະ ກະຍັງບໍ່ທັນເຂົ້າໃຈເລິກພໍ. ຫຼັງຈາກທີ່ວ່າຂ້ອຍໄດ້ໄປຊ່ວຍພີ່ນ້ອງຫຼວງນ້ຳທາເນາະ ທີ່ວ່າໄດ້ຮັບຜົນກະທົບໄພພິບັດທຳມະຊາດນ້ຳຖ້ວມ ຕະຫຼອດໄລຍະເວລາທີ່ຜ່ານມາ ຂ້ອຍເອງກະມີຫຼາຍໆຄຳຖາມເນາະ ແຕ່ກະຍັງຕອບຕົວເອງບໍ່ໄດ້ວ່າ ສະຫຼຸບແລ້ວມັນເກີດຂຶ້ນຈາກຫຍັງກັນແທ້. ຈົນມາຮອດມື້ນີ້ ຂ້ອຍເອງໄດ້ມາຝຶກອົບຮົມກັບໂຄງການແກມຊິວ ເລີຍໄດ້ເຂົ້າໃຈວ່າ Climate Change ຄືຫຍັງ. ຖ້າຈະໃຫ້ອະທິບາຍສັ້ນໆງ່າຍໆ ແລະກະໃຫ້ທຸກຄົນໄດ້ເຂົ້າໃຈນຳກັນກະຄື Climate Change ຄືການປ່ຽນແປງພູມອາກາດໃນໄລຍະຍາວ ແລະສະພາບອາກາດຄືການປ່ຽນແປງໃນໄລຍະສັ້ນ. ຕົວຢ່າງຄືແບບອາກາດປ່ຽນແປງແຕ່ລະມື້, ຝົນຕົກ, ແດດອອກ, ຟ້າຮ້ອງຕ່າງໆ ເຫຼົ່ານີ້ນັ້ນເອງທຸກຄົນ. ຈະເຫັນໄດ້ເລີຍວ່າສະພາບອາກາດ ຫຼື ພູມອາກາດມັນກະແຕກຕ່າງກັນຫຼາຍພໍສົມຄວນເນາະ. ແຕ່ວ່າມາຮອດນີ້ແລ້ວ ເຮົາກະຊິເກີດຄຳຖາມຢູ່ໃນໃຈເລີຍວ່າ ແລ້ວມັນສົ່ງຜົນກະທົບຫຍັງຕໍ່ກັບໂລກເຮົາ ຫຼືວ່າຕໍ່ກັບເຮົາ? ບັນດາໄພພິບັດເຫຼົ່ານີ້ແມ່ນລ້ວນແລ້ວແຕ່ເກີດຂຶ້ນຈາກນ້ຳມືຂອງມະນຸດເຮົາເອງເນາະທຸກຄົນ. ແຕ່ມາຮອດມື້ນີ້ເອງ ຂ້ອຍເອງບໍ່ໄດ້ຢາກອອກມາໂທດວ່າກຸ່ມຄົນໃດຫຼືຄົນໜຶ່ງເປັນຜູ້ເຮັດ, ແຕ່ຂ້ອຍກຳລັງຈະມາບອກວ່າທຸກຄົນເຮົາສາມາດສ້າງພູມຄຸ້ມກັນດ້ວຍໂຕເຮົາເອງໄດ້, ເລີ່ມຈາກສິ່ງເລັກໆນ້ອຍໆ, ຊີວິດປະຈຳວັນເຮົາຂອງແຕ່ລະມື້ ຫຼືວ່າເຮັດຢູ່ໃສກະໄດ້ນັ້ນເອງ. ໜຶ່ງ ຄືການແຍກຂີ້ເຫຍື້ອ, ສອງ ຄືການປູກຕົ້ນໄມ້ມີຮົ່ມ ແລະ ສາມ ຄືການຫຼຸດຜ່ອນການໃຊ້ພະລັງງານສິ້ນເປືອງ. ນີ້ກໍຈະເປັນກິດຈະກຳເລັກໆນ້ອຍໆ ທີ່ວ່າເຮົາສາມາດເລີ່ມຕົ້ນດ້ວຍໂຕເຮົາເອງໄດ້, ບໍ່ວ່າເຮົາຈະຢູ່ໃສກໍຕາມ. ຂ້ອຍເລີຍຢາກຈະມາເຊີນຊວນໃຫ້ທຸກຄົນສ້າງກິດຈະກຳຮ່ວມກັນ ໂດຍການປູກຕົ້ນໄມ້ເທົ່າກັບປູກຈິດສຳນຶກ ແລະ ແຍກຂີ້ເຫຍື້ອເທົ່າກັບແຍກວິເຄາະ ແລ້ວຖ່າຍຮູບພ້ອມຕິດແຮຊແທັກ ຮ່ວມປູກ ຮ່ວມແຍກ. ຫຼັງຈາກນັ້ນເຮົາມາເບິ່ງນຳກັນວ່າ ຢູ່ໃນອີກ 3 ເດືອນຂ້າງໜ້າ ສະພາບແວດລ້ອມຂອງທຸກຄົນນັ້ນເປັນແນວໃດ? ເຮົາມາປັບປຸງ ແລະ ຍົກລະດັບນຳກັນ ແລ້ວມາບອກຂ້ອຍແດ່ເດີ ເພາະຂ້ອຍກະຢາກຮູ້ຄືກັນ. ມາຮອດນີ້ແລ້ວ ພວກເຮົາ ຫຼື ໂລກກັນແທ້ທີ່ຕ້ອງຂໍເວລາ? ຢ່າປ່ອຍໃຫ້ການປ່ຽນແປງນຳໄປສູ່ຈຸດຈົບ. ມາຮ່ວມມືນຳກັນເນາະທຸກຄົນ.